ເດີ ສົມໂອເດີ ຜູ້ໄຂ່ຫຼາຍອີ່ຫຼີອັນນີ້. ໂອ້ ຈັກໜ່ວຍອັນນີ້ ສີແດງສີຂາວນີ້ປົນກັນເລີຍອັນນີ້. ໂດຍ. ຕົວເທິກຕົວຜູ້ບໍ່ເນາະ ນ້ຳນະ. ໂດຍ. ໂອ້ ຂາວໆເນາະ ແມ່ນວນຊື້ໃຫ້ນີ້. ໂດຍ. ສະໂມ ເປັນວ່າມີຂ່າວດີ. ແຕ່ປິ່ນມາ ຈະຂ່າວດີຫຍັງ ມີແຕ່ດີແລ້ວປິ່ນໃສ່ໂລດນີ້. ຂ່າວດີຫຍັງເດ້ບາດນີ້ເນາະ. ກາບທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ກໍຍິນດີຕ້ອນຮັບເຂົ້າສູ່ຊ່ອງສາວນວນບ້ານປ່າອີກແລ້ວ ພີ່ນ້ອງເອີຍ. ມາພົບມາພໍ້ສາວນວນມື້ນີ້ກໍຢູ່ບ້ານນ້ອງສົມໂອເນາະ ພີ່ນ້ອງເນາະ. ກໍຄືທາງສາວນວນກໍມາຈອບເບິ່ງ ພີ່ນ້ອງເອີຍ. ທີແລກກໍວ່າຊິບໍ່ມາແລ້ວລະເນາະ ກໍມາຈອບເບິ່ງ ມາຫຼິ້ນນຳນ້ອງເພິ່ນແດ່ເນາະ. ກໍບໍ່ໄດ້ມີວຽກໄປທາງໃດ ພີ່ນ້ອງເອີຍ ວົນວຽນມາແຖວນີ້ລະ. ກໍຄືທາງນ້ອງສົມໂອເພິ່ນບອກມື້ວານນີ້ເນາະ ແມ່ຍ່າຄືວ່າຊິມາມື້ນີ້ ພີ່ນ້ອງເອີຍ. ດຽວທາງສາວນວນກໍຊິລໍເບິ່ງຈັກພັກໜຶ່ງ ຮອບບ່າຍໆເນາະ ຖ້າຍັງບໍ່ເຫັນກໍຊິໄດ້ເມືອກ່ອນ ພີ່ນ້ອງເອີຍ. ຖ້າວ່າເຫັນກໍຊິໄດ້ແນະນຳເພິ່ນເນາະ ບາງທີວ່າ ຖ້າສາວນວນຍາກວຽກຍາກງານ ກໍຊິໄດ້ແນະນຳໃຫ້ເພິ່ນ ແນະນຳທາງຊ່າງຕໍ່ ພີ່ນ້ອງເອີຍ ກໍຊິປະມານນັ້ນລະ. ຈັ່ງໃດລໍລຸ້ນລໍຕິດຕາມເນາະ ວ່າທາງແມ່ຍ່ານ້ອງສົມໂອເພິ່ນມາຫຼືບໍ່ມາມື້ນີ້. ຫຼືວ່າພາຍໃນມື້ສອງມື້ຍັງບໍ່ເຫັນ ທາງສາວນວນກໍຊິແນະນຳທາງຊ່າງເພິ່ນຈັດການເລີຍເນາະ ພີ່ນ້ອງເນາະ. ທາງເພິ່ນກໍຄືວ່າແຫຼະ ມີວຽກມີງານ ແລ້ວກໍຄືຕາມຄິວເນາະ ພີ່ນ້ອງເນາະ. ເພິ່ນກໍວຽກງານຫຼາຍ ທາງຊ່າງເພິ່ນກໍຢາກເຮັດ ເພາະວ່າຊ່ວງນີ້ເພິ່ນກໍມາເຮັດທາງເຮືອນເອື້ອຍຫຼ້າຈອຍ ແລ້ວກໍເພິ່ນກໍແບບວ່າມັນໃກ້ກັນເນາະ ພີ່ນ້ອງເນາະ ຢາກເຮັດທາສີທາງນີ້ແດ່ ແບບວ່າແບ່ງງານສ່ວນກັນ. ເພາະວ່າເພິ່ນມາສີ່ຄົນເນາະ ບາງທີເພິ່ນຄິດວ່າທາງບ້ານນ້ອງສົມໂອສອງ ໄປບ້ານເອື້ອຍຫຼ້າສອງເນາະ ແບ່ງງານກັນເຮັດ ພີ່ນ້ອງເອີຍ. ແຕ່ກັບວ່າຍາກທາງຍ່າເພິ່ນໄປວຽກເນາະ. ເອົາ ຈັ່ງໃດກໍລໍເພິ່ນ ບໍ່ເປັນຫຍັງເນາະ ພີ່ນ້ອງເນາະ. ມື້ໃດກໍຊິໄດ້ເຮັດໄດ້ທຳໃຫ້ນ້ອງເພິ່ນຢູ່ ກໍລໍຈັກໜ້ອຍ ພີ່ນ້ອງເອີຍ ອົດໃຈລໍເນາະ. ໂດຍ ຈັ່ງໃດເຂົ້າໄປຫາທາງນ້ອງສົມໂອເພິ່ນກ່ອນ ພີ່ນ້ອງເອີຍ. ເພິ່ນກໍເລີກແຕ່ໂຮງຮ່ຳໂຮງຮຽນມາແລ້ວລະເນາະ. ໂດຍ. ກິນເຂົ້າຫຍັງນະ? ໄຂ່ໃສ່ໝາກແຕງ. ສະບາຍດີ. ສະບາຍດີ. ໃຜຕຳໃຫ້ກິນ? ອ້າວ ແຊບບໍ່? ແຊບ. ແຊບ. ແຊບສ່ຳກັນກັບຍ່າເຮັດໃຫ້. ໂດຍ. ໂອ້ ໂຕ ໂຕ ມີແນວກິນຕົ້ມໄຂ່ເດີ ສົມໂອເດີ. ຜູ້ໄຂ່ຫຼາຍອີ່ຫຼີອັນນີ້. ໂອ້ ຈັກໜ່ວຍອັນນີ້ ສີແດງສີຂາວນີ້ປົນກັນເລີຍອັນນີ້. ໂດຍ. ຕົວເທິກຕົວຜູ້ບໍ່ເນາະ? ອັນນີ້ນອນເອເດຢູ່ ພີ່ນ້ອງເອີຍ ນອນພັກໄຂ່. ອັນນີ້ໄຂ່ເປົ່າບໍ່ນີ້? ໂດຍ. ຫຍັງນີ້ ຮາກໄມ້? ໂອ້ ຮາກໄມ້ຮາກຢາ. ເຜັດບໍ່ ຊິກິນນ້ຳນະ? ໂດຍ. ໂອ້ ຂາວໆເນາະ ແມ່ນວນຊື້ໃຫ້ນີ້. ໂດຍ. ສະໂມ ເປັນວ່າມີຂ່າວດີ. ແຕ່ປິ່ນມາ ຈະຂ່າວດີຫຍັງ ມີແຕ່ດີແລ້ວປິ່ນໃສ່ໂລດນີ້. ຂ່າວດີຫຍັງເດ້ບາດນີ້ເນາະ? ຊິເຮັດໄດ້ຢູ່ບໍ່ນີ້? ໄດ້. ເຮັດໄດ້. ຂອງແພງ. ຄືຮູ້ນະ? ຮູ້. ເອີຍ ຍັງບໍ່ສະເຫຼີຍຮູ້ໄດ້ເດ້ນ້ອງດອດ. ອີກບໍ່ນານ ອັນໄດ້ຍິນອາຈານເພິ່ນວ່າ ລໍອີກຈັກໜ່ອຍເດີ ວ່າເພິ່ນຍັງອັນວ່າທົດສອບເນື້ອຫາຢູ່. ໂດຍ. ໂຕໃດມັນບໍ່ຫຼໍ່ລື່ນ ຫຼືຂັດຂ້ອງເພິ່ນຊິອັນນັ້ນ. ໂດຍ. ເປັນຈັ່ງໃດໃຫ້ເຈົ້າພະຍາຍາມເດີ ເພິ່ນຕັ້ງໃຈແຕ່ງໃຫ້ເຈົ້າເດີ. ໂດຍ. ໃຫ້ມັນສຸດຊຶ້ງໃນຊີວິດຕົວເອງ. ໂດຍ. ລໍລຸ້ນເດີ ພໍ່ແມ່ພີ່ນ້ອງ FC ອ່ານໃຫ້ເປັນເດີ. ເພິ່ນຂຽນມາໃຫ້ແລ້ວກໍຕ້ອງອ່ານ ຕ້ອງຝຶກ. ໂດຍ. ບາງທີຕົວໃດຄັນວ່າອ່ານບໍ່ເປັນກໍໃຫ້ອ້າວອ່ານໃຫ້. ໂອ້ ລອງຝຶກເບິ່ງ. ໂດຍ. ຂ່າວດີກໍຄືອາຈານແຕ່ງເພງໃຫ້ນ້ອງສົມໂອ ພີ່ນ້ອງເອີຍ. ໂດຍ. ຂອງຜູ້ນ້ອຍກໍບໍ່ໄດ້. ຮະ ພວກເຈົ້າກໍຢາກໄດ້ ຮ້ອງນຳກັນກໍໄດ້ ເປັນເພງດຽວກັນເດ້. ຊິເປັນຫຍັງ ກະແນມເຈົ້າຮ້ອງໄດ້ ໃຜຊິຮ້ອງໄດ້ທຳນອງໃດ. ເພິ່ນແຈ້ງມາມື້ຄືນນີ້ ພີ່ນ້ອງເອີຍ. ຖ້າສະນວນກັບເພິ່ນກະແຕ່ງມາໃຫ້ຮຽບຮ້ອຍ ຊີວິດຢູທູບເບີ ຢູທູບເບີ. ຮະ? ນອນຮ້ອງໄດ້ແລ້ວ. ໄດ້ແຕ່ສອງສາມທ່ອນ ເພາະບໍ່ມີເວລາຝຶກຝົນ. ເອີ ດີໃຈ. ເອົາ ກິນ ກິນ ຂ່າວດີບອກແລ້ວບາດນີ້. ເນາະ. ອ້າວ ຊິ້ນສຸດທ້າຍມີແຕ່ໝາກເຂືອເທດ. ເອົາ ເຮັດກິນເປັນຢູ່ເດ້ລາວກະເນາະ ລ້ຽງລູກລ້ຽງຫຼານ. ລຸ້ນກັນບໍ່ມື້ນີ້ວ່າແມ່ຍ່າຊິມາມື້ນີ້? ບໍ່ຮູ້ອີກ. ມີແຕ່ອັນນີ້ວ່າແມ່ຍ່າມາ ຂະໜາດວ່າບໍ່ ບໍ່ຮູ້. ມີແຕ່ເອື້ອຍສົມໂອວ່າແມ່ຍ່າມາມື້ນີ້. ໂດຍ. ປົກກະຕິລາວໄປນີ້ໄປຈັກມື້ລະ? ເອົາ ສົມມຸດວ່າໄປຄືມື້ນີ້ນີ້ ຈັກມື້ລາວຊິມານະ? ປະມານເດືອນ. ໃຜເວົ້າ? ເອົ້າ ເວົ້າອີຫຍັງກໍເກີນ. ເດືອນແຫຼະ. ອາ ລຸ້ນໄປລຸ້ນນັ້ນຫັ້ນເດ ຊິຮອດເດືອນຈັ່ງໃດ ອາທິດປາຍລະຫວາ ສີ່ຫ້າມື້ເນາະ ລາວໄປຄາວນັ້ນເນາະ. ລຸ້ນແມ່ນວນມາບໍ່ເຫັນຫະ. ແມ່ນ. ມີແຕ່ລໍມື້ໜຶ່ງສອງມື້ ຖ້າລາວຍັງບໍ່ເຫັນແຫຼະ ແມ່ນວນຊິໃຫ້ຊ່າງເພິ່ນຈັດການເລີຍເດີ. ໂດຍ. ຍັງບໍ່ເຄີຍກິນ. ຫື ບໍ່ແມ່ນ ກິນໄດ້ນຳ ບໍ່ເບື່ອດອກ. ຫື ກິນໄດ້. ມີແຕ່ແກະກະປ໋ອງແລ້ວກໍ ກິນປາກະປ໋ອງ. ໂດຍ ແລ້ວກໍຂົ້ວໄຂ່. ກໍເຮັດຜັດອັນນີ້ເນາະ ກິນ ຜັດປາກະປ໋ອງ ຂະໜາດເຮັດແຊບ ຂະໜາດເຮັດກໍເປັນ ຂະໜາດຂົ້ວໄຂ່ ປາກະປ໋ອງ. ໂດຍ. ເປັນຈັ່ງໃດແມ່ຍ່າໄປ? ຄິດຮອດ. ເຢັນກົ້ນບໍ່? ໂດຍ. ຄິດຮອດຫຼືເຢັນກົ້ນ? ຄິດຮອດ ນອນມື້ຄືນນີ້. ຫື? ຂະນ້ອຍແນມຂຶ້ນ ແນມເບິ່ງແຕ່ຄື. ແນມເຮັດຫຍັງຄື? ຄິດວ່າແມ່ຍ່າຊິລອຍມາ ຫຼືແນວໃດ? ຍ່າງ. ຍ່າງ ມັນຫຍັງຍ່າງ? ແບບຕາຜາດໆນີ້ແຫຼະ ແບບຄືຫົວຄົນປະຫຼອກມາ. ໂອ້ຍ ເຈົ້າຫຼາຍແລ້ວເຈົ້ານີ້. ບັດນີ້ມອດໄຟ. ຄິດວ່າແມ່ຍ່າຊິລອຍອັນນ່າ ຫົວປະໂລອອກປະຕູຢ້ຽມບໍ່? ໂດຍ. ຈ໊ະເອ ກູມາແລ້ວເດີ ວ່າ ຄິດວ່າຊັ້ນບໍ່? ຂະນ້ອຍນະຝັນ ຝັນວ່າ ຝັນວ່າແມ່ຍ່ານະມາຫາຂະນ້ອຍ. ແມ່ຍ່າວ່າ ມຶງເບິ່ງເຮືອນແດ່ເດີ ລາວວ່າ ເບິ່ງໄກ່ເບິ່ງກາ ລາວວ່າ. ລາວເປັນຫ່ວງເຮືອນອີ່ຫຼີຊະເນາະ. ໂດຍ. ຈົນມາຕ້ອງຄວາມຝັນສົມໂອ. ໂອ້ ລາວວ່າເບິ່ງໄກ່ແດ່ເດີ ຢ້ານມັນເສຍ ລາວວ່າ. ເອີ ລາວຄະນິງຢູ່ດອກຊະ ລາວຈົ່ມຢູ່. ໂດຍ. ບໍ່ໄດ້ຢ້ານຫຍັງ ຢ້ານແຕ່ໄກ່ ລາວຊິວ່າຊັ້ນແຫຼະເນາະ. ໂດຍ. ລາວເວົ້ານຳລູກສາວລາວ. ລູກສາວລາວອາຍຸຈັກປີຜູ້ນີ້? ອ້າ ຊຸມເຈົ້າບໍ່ເຄີຍເຫັນເລີຍບໍ່? ເປັນເອື້ອຍຂອງພໍ່ເຈົ້າຕິ ວ່າສົມໂອ? ຫຶ ນ້ອງ ພໍ່ຂະນ້ອຍເປັນອ້າຍ. ນ້ອງບໍ່? ໂດຍ. ໂອ້ ເປັນນ້ອງອີກ ຖືວ່າພໍ່ເຈົ້ານີ້ເປັນລູກກົກ. ໂດຍ. ແມ່ນບໍ່ສົມໂອ? ພໍ່ຂະນ້ອຍນະເປັນອ້າຍໝູ່. ອ້າຍໝູ່ເລີຍ. ໂດຍ. ຜູ້ທີສອງກະຜູ້ນີ້. ອ້າວເຈົ້ານີ້. ໂດຍ. ອ້າວນ້ອຍນີ້. ສົມມຸດລາວມານີ້ ມັນມາລອບໃດ ລອບບ່າຍບໍ່? ຄ່ຳ. ໂອ້ 5-6 ໂມງແລງ. ໂອ້ ໂອ້ ປະມານ 6 ຫຼືວ່າ 4 ໂມງແຫຼະລາວມາ. ໂອ້ 3-4 ໂມງແລງ. ໂດຍ. ຝາກຄຳໜຶ່ງເດີ ຝາກຄຳໜຶ່ງ ແມ່ນວນລາວສູນວ່າຊັ້ນເດີ ລາວຊິວ່າແນວໃດເດີ. ໂດຍ. ແມ່ນວນລາວມາບໍ່ເຫັນເຈົ້າ ລາວສູນວ່າຊີ້ ໄປບໍ່ບອກ ໄປບໍ່ບອກບໍ່ລາ ໄປບໍ່ຄອບບໍ່ບອກວ່າຊີ້. ມື້ນະ ຂ້ານ້ອຍກະເອີ້ນວ່າ ຢາກໃຫ້ແມ່ນວນຮູ້ນຳ ພັດເພິ່ນບໍ່ຢາກບອກ ມີແຕ່ເວົ້າເລື່ອງອື່ນ. ຮ້ອງແນວໃດ ຄອບບອກແນວໃດ ຊິໂທຫາ ແນວໃດຊະ? ຕອນແມ່ນວນມາມື້ນະເດ. ໂອ້ ເພິ່ນໂທມາກ່ອນໜ້ານັ້ນບໍ່ນີ້ນະ ອັນລູກສາວນະ? ໂດຍ. ໂອ້ ລະເຮົາ ຂ້ານ້ອຍນະ ເວົ້າວ່າ ເອົ້າ ແລ້ວເຈົ້າຄືບໍ່ບອກອັນແມ່ນວນ? ລາວບໍ່ໄດ້ເວົ້ານຳຂ້ານ້ອຍເລີຍ. ລາວເກງໃຈແມ່ນວນມັ້ງ. ໂອ້ຍ ຄືຊິປະມານນັ້ນ. ລາວເກງໃຈ ຢ່າລາວ ຖ້າລາວມາພຸ້ນລະ ໃຈເຢັນໆເອົາ ໄປວຽກເດ້ຊະ ລາວກໍປະລູກສາວລາວບໍ່ໄດ້ ລາວກໍເພິ່ງໄດ້ເຮືອນໄດ້ຊານເນາະ ລາວກໍເນາະ. ຫາເງິນຈັກປີແລ້ວສົມໂອ? ອ່ານອອກໜ້າມັນ ລະສາວເຈົ້າຫັ້ນແຫຼະ ອາເຈົ້າຫັ້ນແຫຼະ ອາເຈົ້ານະ ບໍ່ຮູ້ອີກ. ເຫັນບໍ່ຮູບເພິ່ນ? ບໍ່ເຫັນອີກ. ຂະໜາດບໍ່ເຄີຍເຫັນ. ອ້າວ ຄືຮູ້ວ່າລາວຕຸ້ຍລາວອ້ວນຊັ້ນນະ? ແມ່ຍ່າເວົ້າໃຫ້ຟັງ. ຈະຄືອາວນ້ອຍນີ້ຕິ? ບໍ່. ເນາະ ປະບໍ່ໄດ້ເດ້ ລາວກໍລູກສາວລາວເນາະ ລາວຊິບອກແມ່ນວນ ລາວກໍເກງໃຈ ແມ່ນວນກໍຄິດວ່າຈັ່ງຊັ້ນແຫຼະ ແຕ່ທາງທີ່ດີກໍບໍ່ຕ້ອງເກງໃຈດອກ ໃຫ້ບອກ. ອີ່ມແລ້ວ ກິນເຂົ້ານະ? ອີ່ມແລ້ວ. ເອົາ ຍັງນ້ຳລາຍເຫີຍຈຸກໂຈະນະ. ໂອ້ ເຜັດບໍ່? ໂດຍ. ເຜັດຊະບໍ່? ບໍ່ໄດ້ເຜັດຊ້ຳ ເຜັດ. ນ້ຳລາຍເຫີຍຈຸກໂຈະ. ຄືແມ່ນວນບອກຂ້ານ້ອຍຫັ້ນແຫຼະ. ຫຶ? ເວລາເຜັດກະ ອ້າປາກ ອ້າປາກແລ້ວກະກົ້ມລົງ. ນ້ຳລາຍເຫີຍ. ເຊົາບໍ່ລະ? ໂດຍ. ນະ ພິດມັນອອກເດ້ ພິດໝາກເຜັດ ເຜັດອອກ ມັນກະຫາຍແຫຼະ. ມື້ນີ້ວັນພຸດ ອື່ນພະຫັດ. ຂະໜາດ ເຮັດແນວໃດ? ສະບາຍດີ ຢູ່ດີມີແຮງ. ກິນຜັດເຜັດ. ແມ່ນຫຍັງກໍ ເວົ້າຫຍັງລະ? ເຫັນໃນຕະຫຼາດນັດ. ເອີ ຢາກກິນ ຢາກກິນເປັດ. ຢາກກິນຫຍັງຊະ? ຢາກກິນຂອງຫວານ. ໂອ້ ແຕ່ວ່າບໍ່ມີເງິນຊື້ຊິ. ແມ່ຍ່າໃຫ້ຈັກແສນ? ແສນດຽວ. ເບິດລະບໍ່? ຍັງ ຍັງ 20 ຍັງ 20 ພັນ. ໂດຍ. ເອົາໄວ້ ກຳນົດລາວໃຫ້ແສນໜຶ່ງນີ້ ຄືລາວຊິຢູ່ບໍ່ດົນເນາະ. ໂດຍ ກໍຊິປະມານນັ້ນ. ແຂ້ວແປງຢູ່ບໍ່? ແຂ້ວ ແປງ ແປງ ທຸກເຊົ້າຂະໜາດ. ຢາກໄດ້ແຂ້ວຂາວບໍ່? ໂດຍ. ເອົາຂີ້ຖ່ານໃນຖູ. ວ້າວ ແຮງຂາວຂຶ້ນເລີຍ. ເອົ້າ ອີ່ຫຼີເດ້ ແມ່ນວນໄປຕົວະ ຂີ້ຖ່ານໄຟນີ້ ຖູ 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 ມັນຊາໄດ໋. ຖ່ານດຳໆນີ້. ອ້າວ ກະນຳຢ່າງອື່ນກິນ ແລ້ວກໍລ້າງ ຢາສີຟັນ ຢາສີຟັນພື້ນເມືອງ. ແມ່ນວນເຄີຍເຮັດບໍ່? ເຄີຍເຮັດ. ຂະໜາດຊິເຮັດຊະ ຂະໜາດເຫັນ ແຂ້ວຊຸມເຈົ້າແດງຫາກໍມັນນີ້ ຊິຖູ ຊ່ຳຊິຖູ ມັນເກີ້ມມັນແຫຼະ. ອັນນ່າ ອັນຫຍັງກໍພໍ່ຕຽງຊື້ມາໃຫ້ຢູ່. ເປັນຫຍັງ? ບີບອອກມາກໍເປັນສີດຳໆ. ຖູກອງອອກຫຼາຍໆ. ລອງໃຊ້ຢາສີຟັນເທດໄທເນາະ. ແມ່ນວ່າຍັງບໍ່ໄດ້ເຄີຍໃຊ້ ແພງແທ້ໆເດ້ນະ. ຂ້ອຍກໍບໍ່ເຄີຍ ຂະໜາດໄດ້ຍິນໃນໂທລະທັດ. ເຈົ້າເບິ່ງດູຫາ ຈື່ຢູ່ບໍ່? ຢາສີຟັນເທດໄທ ໃຊ້ນິດດຽວປາກສະອາດ ເຂົາເຈົ້າວ່າ. ໂອ້ ຂາວສະອາດ. ໂດຍ. ພູດຄຸຍແລ້ວເຢັນສະບາຍບໍ່ ຫຼືກິ່ນຫອມ? ກິນນ້ຳກິນເຢັນສະບາຍ. ໂອ້ ຮູ້ສຶກວ່າປາກຕົວເອງສະອາດ ເຂົາເຈົ້າວ່າ. ເຂົາເຈົ້າເວົ້າວ່າຊັ້ນ. ໂດຍ. ວ່າໄປ. ນັ່ງເຊີຍ ໄປກ່ອນ ອ້າວ ເປັນຫຍັງອີກບາດ? ໂອ້ ຄວາຍເລີຍ. ໃຊ່ລະ ຈະເອົາຂະນ້ອຍຂຶ້ນຫ້ອງ ແຕ່ວ່າຂະນ້ອຍບໍ່ຂຶ້ນ. ໃຜ? ນາຍ. ເອົ້າ ປີໜ້າພຸ້ນແຫຼະເພິ່ນຊິເອົາຂຶ້ນ ປີນີ້ຍັງ ປີນີ້. ປີໜ້ານະ ນາຍວ່າຊິເອົາຂຶ້ນ ແຕ່ວ່າຂະນ້ອຍບໍ່ຂຶ້ນ ແມ່ຍ່າບອກວ່າບໍ່ໃຫ້ຂຶ້ນ. ຂຶ້ນໂລດແຫຼະ ປານແມ່ຍ່າຊິຮູ້ນຳ. ເອີ ລັກຂຶ້ນ ຖືກແລ້ວ. ບໍ່ໄດ້ວ່າລັກແລ້ວ ຂຶ້ນແລ້ວ ມັນເປັນຄູເພິ່ນແນະນຳໃຫ້ຂຶ້ນເດ້ ບໍ່ແມ່ນເຈົ້າຊິ ຢູ່ໆ ຄູບໍ່ໄດ້ບອກເຈົ້າຊິບືນຂຶ້ນບໍ່ໄດ້ ອັນນີ້ເພິ່ນອະນຸຍາດໄດ້ເດ້ ກໍຖືວ່າເຈົ້າຮຽນເກັ່ງ ເພິ່ນຈັ່ງໃຫ້ຜ່ານ. ແມ່ນລະວ່າ ແມ່ນວນເວົ້າ. ໂດຍ. ຖ້າຮຽນບໍ່ເກັ່ງ ເສັງບໍ່ໄດ້ ຕົກຊັ້ນ ຕົກຄະແນນນີ້ ເພິ່ນບໍ່ໃຫ້ຂຶ້ນຫ້ອງ. ໂດຍ. ບໍ່ແມ່ນໄດ້ຄິດວ່າເພິ່ນນັ້ນຂີ້ຄ້ານສອນຄົນເກົ່າ ເປັນບໍ່ເປັນກໍເພິ່ນສົ່ງຂຶ້ນ ບໍ່ແມ່ນ ເພິ່ນກໍຕ້ອງເບິ່ງການຮ່ຳການຮຽນເຈົ້າຫັ້ນແຫຼະ. ໂດຍ. ເອົາໂລດນ້ອງຫຼອດນີ້ ຕົກຄະແນນເລື້ອຍໆນີ້ ມີທາງຄູເພິ່ນຊິເອົາຂຶ້ນຫ້ອງ. ລອງເບິ່ງເດີ ເຮັດຜິດເຮັດຖືກຫະ ບໍ່ໄດ້ຂຶ້ນແນ່ນອນໂຕນັ້ນ. ຂະໜາດຂຽນມົ້ວໆ ຄືວ່າຖືກ ຄາວດຽວຂະໜ້ອຍ. ເອີ ອີຫຍັງຫັ້ນນະ ບອກໝາໃຫ້ຄາບກະດູກໄປ. ໂອ້ ເກັ່ງເດີ ອ້າວ ເຈົ້າຄູດຄຸຍກັບໝາກໍເປັນ. ນັ້ນ ນັ້ນ ມັນບໍ່ໄດ້ຟັງເຈົ້າ ແລ້ວມັນຄາບມາຄືເກົ່າກະດູກຫະ ກິນອີກຄາບອອກໄປ ແລ້ວມັນຄາບມາອີກ. ເອີ ສົມໂບບອກມັນດູ ສິ ຄາບໄປໄວ້ ຄາບໄປແມ່ເບິ່ງ. ເອີ ໄປ ສັງກົກການ. ເອີ ນັ້ນ ສັງກົກການ ໄປແຕ່ກັນ. ຫຶ ຫຍັງກໍ ໂທລະສັບເປີດໄວ້ຢູ່ບໍ່? ໂທລະສັບມືຖືຊຸມເຈົ້າ ແມ່ຍ່ານະ ເປີດໄວ້ແມ່ ເທື່ອແມ່ຍ່າໂທມາຫາເດ້. ເພິ່ນເປີດແມ່ນໄດ໋ ເປີດໄວ້ໄດ໋ ເປີດກໍບໍ່ໄດ້ຖືພົກໄປນະ. ຢ້ານມັນເສຍ ໄປທຳໄມ ທີ່ເຂົາຂົນຖົງ ທີ່ເຂົາເຫັນ ໃຜຂົນ? ໂອ້ ເຂົາເຫັນດື້. ໝູ່ສ່ຽວສະຫາຍ. ໂດຍ. ໂອ້ ແຕ່ບໍ່ແມ່ນສ່ຽວ. ຫຶ ແຕ່ບໍ່ແມ່ນສ່ຽວ. ໂດຍ ອີກມື້ອື່ນ ຖ້າແມ່ຍ່າບໍ່ມາແຫຼະ ມື້ວັນສຸກລະໃຫ້ທາງຊ່າງເພິ່ນຈັດໄປ. ຢາກເບິ່ງສີບໍ່ ມັນງາມຫຼືມັນບໍ່ງາມ? ຂະໜາດຮູ້ໄດ້ສີຫຍັງ? ບໍ່ຮູ້ແຫຼະ. ໄຂ່. ສີໄຂ່. ສີຫຍັງກໍລຸ້ນນຳກັນນີ້ແຫຼະ ຈັກເພິ່ນຊິອອກມາສີຫຍັງ ບໍ່ຮູ້ ຊື້ມາໃຫ້ແຫຼະ ສີຫຍັງກໍທາແຫຼະ ແຕ່ແມ່ນວນນີ້ກໍເຕັກແລ້ວ ເສົ້າໂສກ ບໍ່ໄດ້ທາສີເທົ່າໃດປີແລ້ວ. ຈັກຊິເອົາສີຫຍັງເດ້ ບາດມີເງິນຢາກທາຢູ່. ຫຶ ຫຍັງ ອໍ ເນາະ ເອົາ ຈັ່ງໃດລໍລຸ້ນ ພີ່ນ້ອງເອີຍ ມື້ນີ້ ມາບໍ່ມາກໍໄດ້. ອຸ້ຍ ເອົາ ເກັບໄດ້ແມ່ ກະໂຕກກະບຽນລະເອີຍ. ໄປ ເອົາມາສັດເຂົາກໍເຈັບແລ້ວວະ. ໄປເກັບ ໄປເກັບໄປ ໄປເກັບ ໄປເກັບ. ໄປເກັບໄປມ້ຽນ ໄປ. ເອົາ ພີ່ນ້ອງເອີຍ ທາງສາວນວນກໍຊິໄດ້ຂໍຈົບຄລິບກ່ອນເນາະ ພີ່ນ້ອງເນາະ. ຍັງບໍ່ແນ່ບໍ່ນອນ ຍັງບໍ່ຊັດເຈນວ່າທາງແມ່ຍ່າເພິ່ນຊິມາບໍ່ຫຼືບໍ່ມາເນາະ. ທາງສາວນວນກໍໂທທາງຊ່າງເພິ່ນມາແລ້ວ ພີ່ນ້ອງ ໃຫ້ເຮັດກ່ອນເນາະ ແຕ່ວ່າເພິ່ນກະເລີຍວ່າເຈົ້າຂອງເຮືອນບໍ່ຢູ່ ກໍເລີຍບໍ່ຢາກມາເຮັດກ່ອນ ເພິ່ນວ່າເນາະ ລໍເຈົ້າຂອງເຮືອນມາກ່ອນ ວ່າຊັ້ນເນາະ. ເອົາ ຕາມໃຈພີ່ນ້ອງເອີຍ ຕາມໃຈຜູ້ເຮັດ ຕາມໃຈຜູ້ກະທຳເນາະ. ສາວນວນກໍຄືເວົ້າຫັ້ນແຫຼະ ໄດ້ແຕ່ມາເປັນສະພານບຸນໃຫ້ເພິ່ນຫັ້ນລະ ພໍ່ພີ່ນ້ອງເອີຍ. ແລ້ວກະທາງຊ່າງລົດເພິ່ນກະຍັງຄາວຽກຄາງານຢູ່ເນາະ ເພິ່ນກະຍັງມີວຽກເຮັດຢູ່. ຈັ່ງໃດກໍລໍລຸ້ນລໍຕິດຕາມໄປເລື້ອຍໆ ມື້ໃດກໍໄດ້. ຈັ່ງໃດຄລິບນີ້ທາງສາວນວນກໍຊິໄດ້ຂໍຈົບຄລິບກ່ອນ ພໍ່ພີ່ນ້ອງເອີຍ. ຂໍກ່າວຄຳວ່າສະບາຍດີ.